ນ້ອງເອີຍເນາະ. ຫ່າງຫາຍໄປມື້ໜຶ່ງ ພີ່ນ້ອງເອີຍ ສຳລັບບ່າວຍາວກັບນ້ອງນ້ອຍເນາະ. ວານນີ້ບໍ່ໄດ້ມາ ມື້ວານນີ້ມີໃຜໄດ້ມາຫາ? ເກັບມາແຕ່ໃສ? ເກັບເອົາ ເກັບເອົາ. ເກັບເອົາ. ເກັບເອົາດີບໍ່? ລະວັງຖືກກັບຜີປອບເດີ. ເຈົ້າ ຄືອ້າຍໄດ້ຍິນທາງບ່າວນີ້ເວົ້າຢູ່ ວ່າໃຫ້ທາງນ້ອງນ້ອຍນີ້ໄປຖາມເລື່ອງຊ່າງເນາະ. ໂດຍ. ເຈົ້ານະໄປບໍ່? ໄປແລ້ວ ເຂົາເຈົ້າວ່າ ໝື່ນໜຶ່ງ ຄັນ 3.7 ລ້ານນະ ເຂົາເຈົ້າບໍ່ເຮັດເດ້. ເຂົາຢາກໄດ້ເປັນໝື່ນພຸ້ນ. ຍອມແຫຼະ ຕອນນັ້ນພີ່ນ້ອງເອີຍເນາະ. ມັນກິນທົບເຄິ່ງຂອງພໍ່ຊ່າງເລີຍນະ ພີ່ນ້ອງເອີຍເນາະ. ໂດຍ. ຄືພໍ່ຊ່າງລາວເອົາແຕ່ 3.7 ລ້ານໜຶ່ງ ພີ່ນ້ອງເອີຍເນາະ. ອັນນີ້ໝື່ນໜຶ່ງກໍມັນບໍ່ແມ່ນ ຫ້ວຍ ຕົກຢູ່ 7 ລ້ານ 6 ລ້ານພຸ້ນເດ້ ພີ່ນ້ອງເອີຍ 6 ລ້ານປາຍ 7 ລ້ານ. ເອົ້າ ເອົ້າ ເຕັ້ນງ່ອຍໆຢູ່ບາດນີ້ ພີ່ນ້ອງເອີຍເນາະ. ບ່າວໄລ ໂອ້ ເອົາ ພີ່ນ້ອງເອີຍ ທັກທາຍ ກາບສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍເນາະ. ຫ່າງຫາຍໄປມື້ໜຶ່ງ ພີ່ນ້ອງເອີຍ ສຳລັບບ່າວຍາວກັບນ້ອງນ້ອຍເນາະ. ວານນີ້ບໍ່ໄດ້ມາ ມື້ວານນີ້ມີໃຜໄດ້ມາຫາ? ມີບ່າວພັດໄຊ ບ່າວດີ ບ່າວໄລ. ບ່າວໄລ. ສາມຄົນ. ສາມຄົນ. ທີ່ເຫຼືອບໍ່ມີເລີຍ. ບ່າວດີເດ້? ບ່າວດີ ກໍວ່າບ່າວດີນຳ ບ່າວດີ ບ່າວພັດໄຊ ບ່າວໄລ. ບໍ່ໄດ້ໄປມາທາດເນາະ ພີ່ນ້ອງເອີຍ. ມື້ນີ້ແມ່ນມື້ສຸດທ້າຍບໍ່ ມື້ນີ້ພີ່ນ້ອງ? ໂອ້ ງິ້ວນ້ອງນ້ອຍໃຫຍ່ແລ້ວບາດນີ້ ລົມນ້ອຍໆເນາະ ມື້ນີ້ເນາະ. ບໍ່ໄດ້ບຸນບ້ານເຈົ້ານະ? ມື້ແລງ. ມື້ແລງກໍມີບໍ່? ເພິ່ນຕັ້ງແລ້ວບໍ່ນີ້? ໂອ້ຍ ເມືອສັດປຸ້ງກ່ອນ. ບຸນບໍ່ແລງນີ້. ມື້ແທ້ບໍ່? ມື້ຫຼິ້ນແລ້ວບໍ່? ມື້ແລງຕັ້ງ ມື້ສຸດທ້າຍ. ໂອ້ ມື້ສຸດທ້າຍເນາະ. ມື້ແລງນີ້ຕັ້ງ ມີອີ່ຫຍັງມາລົງແລ້ວບໍ່? ເຄື່ອງຂອງຂາຍມາລົງແລ້ວເນາະ ເລີ່ມແລ້ວເນາະ. ເຈົ້າ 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 ພີ່ນ້ອງເອີຍ ກິນເຂົ້າແລ້ວ? ກິນເຂົ້າກັບໄກ່. ສາວບຸນແທ້? ສາວບຸນໄປສຸມວກນີ້. ລາວເຂົ້າມານີ້ບໍ່? ກັບບ່າວອີ່ຫຍັງ? ລູກຊາຍລາວບໍ່? ກັບຜູ້ໜຶ່ງ ອ້າຍຫຍັງຄົນໜຶ່ງ. ມື້ນີ້ບໍ່? ມີຄົນມາຫາກ່ອນບໍ່ນີ້? ຫຼໍ່ອີ່ຫຼີເນາະ. ອ້າຍວ່າອ້າຍມາແຕ່ເຊົ້າເລີຍ ສູ້ເພິ່ນຢູ່. ເນາະ ໂອ້ ລົມດີພີ່ນ້ອງເອີຍເນາະ. ຜັກຫຍ້າຂາຫຸ່ນລາວກຳລັງອອກແລ້ວບັດນີ້ເນາະ. ແມ່ໄປໃສ? ແມ່ເມືອຈັງຫັນບຸນເດ້. ມີແຕ່ເຈົ້າຜູ້ດຽວ. ພໍ່ເດ້? ພໍ່ເມືອກິນໝູມື້ນີ້. ພໍ່ເມືອກິນໝູ ກິນໝູດີກວ່າ. ເຂົາບ່າວເຂົາສາວເດ້ ເມືອອັນນັ້ນເລັ່ງຮີດອີ່ຫຍັງປະມານນີ້ນະ. ຊ່າງວ່າ ແມ່ເມືອຈັງຫັນ ພໍ່ເມືອກິນໝູ. ໂອ້ ເມື່ອຍເລີຍຂ້ອຍ. ວ່າແນວໃດ ປະ ເມືອຫາທ່ຽງພຸ້ນແຫຼະ ພີ່ນ້ອງເອີຍ. ຜັກຫຍ້າຂາຫຸ່ນ ໄດ້ອັນນີ້ບັງໄວ້ໃຫ້ແດ່ເນາະ ພີ່ນ້ອງເອີຍ. ມາກິນໝາກໂມເຈົ້າ ພໍ່ຕະປູນ ມາກິນໝາກໂມ. ໄດ້ຢູ່ບໍ່ຊ່າງນ້ອຍ? ເຂົາເຈົ້າວ່າເປັນໝື່ນ ຜູ້ຄົນບ້ານອີກ. ເປັນໝື່ນ? ໂດຍ. ເຂົາໄປຫາແລ້ວ ແຕ່ວ່າຈັ່ງ 3 ລ້ານຫຍັງບໍ່ໄດ້ 3.7 ລ້ານ. ເພິ່ນມາເບິ່ງແລ້ວບໍ່? ເພິ່ນວ່າສາມ ນີ້ນະ ຄົນຖຽງໄກ່. 3.5 ລ້ານ. ເພິ່ນຢາກເອົາເປັນໝື່ນ. ເປັນໝື່ນ. 3.7 ລ້ານນະ ເພິ່ນບໍ່ເຮັດ. ບໍ່ເຮັດກະບໍ່ຈ້າງ. ຫຍັງ ພີ່ນ້ອງເອີຍ. ໂອ້ ໂຫດໂພດເນາະ. ຫ້ອງນ້ຳສ່ຳນີ້ເອົາຮອດເປັນໝື່ນ 6 ລ້ານ 7 ລ້ານ ແມ່ນບໍ່ນ້ອຍ? ໂດຍ. ຈົ້ານີ້ໄປຖາມແລ້ວເນາະ? ໄປແລ້ວ ໄປຫາຊ່າງວ່າ. ເອີ ນັ່ງໆໆ ນັ່ງໝ່ອງໂທນີ້ແຫຼະ ນັ່ງໝ່ອງກ່ອນນີ້ ກ່ອນບລັອກນີ້ແຫຼະ ເບິ່ງ ຖາມເລື່ອງຫ້ອງນ້ຳກ່ອນ ພີ່ນ້ອງເອີຍເນາະ. ວານນີ້ນ້ອງນິວກໍບໍ່ໄດ້ມາບໍ່? ຄືໄດ້ໃສ່ທອງຄຳ ຄືໄດ້ໃສ່ທອງຄຳເຫຼືອງອຳດາມຢູ່ແທ້? ແມ່ນລະ. ເອີ ເກັບມາແຕ່ໃສ? ເກັບເອົາ ເກັບເອົາ. ເກັບເອົາ. ເອີ ເກັບເອົາດີບໍ່? ລະວັງຖືກກັບຜີປອບເດີ. ເອີ ເອີ ເຈົ້າ ຄືອ້າຍໄດ້ຍິນທາງບ່າວນິວເວົ້າຢູ່ ວ່າໃຫ້ທາງນ້ອງນ້ອຍນີ້ໄປຖາມເລື່ອງຊ່າງເນາະ. ໂດຍ. ເຈົ້ານະໄປບໍ່? ໄປແລ້ວ ເຂົາເຈົ້າວ່າ ໝື່ນໜຶ່ງ ຄັນ 3 ລ້ານ 7 ນະ ເຂົາເຈົ້າບໍ່ເຮັດເດ້. ເຂົາຢາກໄດ້ເປັນໝື່ນພຸ້ນ. ຍອມແຫຼະ ຕອນນັ້ນພີ່ນ້ອງເນາະ ມັນກິນທົບເຄິ່ງຂອງພໍ່ຊ່າງເລີຍນະ ພີ່ນ້ອງເອີຍເນາະ. ໂດຍ. ຄືພໍ່ຊ່າງລາວເອົາແຕ່ 3 ລ້ານ 7 ໜຶ່ງ ພີ່ນ້ອງເອີຍເນາະ. ອັນນີ້ໝື່ນໜຶ່ງກໍມັນບໍ່ແມ່ນ ຫ້ວຍ ຕົກຢູ່ 7 ລ້ານ 6 ລ້ານພຸ້ນເດ້ ພີ່ນ້ອງເອີຍ 6 ລ້ານປາຍ 7 ລ້ານພຸ້ນເດ້. ໂດຍ. ຖ້າວ່າໝື່ນໜຶ່ງນະ ມັນທົບເຄິ່ງກັບໂຕນີ້ເລີຍເນາະ. ໂດຍ. ອົດເອົາແຫຼະຈ້ະເນາະ ແຕ່ວ່າງານເຮົາກໍຊິບໍ່ຄືບໜ້າຫັ້ນແຫຼະ ພີ່ນ້ອງເອີຍ ເນື່ອງຈາກລໍພໍ່ຊ່າງ ກໍຖາມເບິ່ງຫຼາຍຄົນເບິ່ງເນາະ. ອ້າຍກໍຊິຖາມທາງໃໝ່ນຳແດ່ເນາະ. ໂດຍ. ບາງເທື່ອມີຜູ້ເພິ່ນຫຼຸດກໍມີເນາະ ພີ່ນ້ອງເອີຍ. ຫຼືບໍ່ຈັກ 4 ລ້ານນີ້ກໍຍັງພໍຟັງຢູ່ ພີ່ນ້ອງເອີຍ. ອັນນີ້ ມັນເປັນໝື່ນ ເປັນໝື່ນເລີຍນະ 6 7 ລ້ານ ມັນເກີນແລ້ວນີ້ເນາະ. ມັນບໍ່ໄຫວລະ. ພີ່ນ້ອງເຈົ້າບໍ່? ບໍ່. ຫ້ອງນ້ຳ ແຕ່ ປ້າ ເອົາໜັກກວ່າອັນຢູ່ເຊໂປນເດ້ ຄຳວ່າ 6 7 ລ້ານ. ໂດຍ. ຢູ່ບ້ານເຮົາມັນກະຈະເອົາແພງ. ເອີ ເຮັດເອງໂລດນະໜ້ອຍ. ບໍ່ເປັນ ອ້າຍມາເຮັດໄດ້ຢູ່. ກໍ່ໄດ້ກໍກໍ່ຂຶ້ນໄປແລ້ວ ເປັນຫຍັງບໍ່? ອ້າຍບໍ່ມາເຮັດໃຫ້ ອ້າຍມາເຮັດໃຫ້ ເຮັດສອງຄົນ ອ້າຍບໍ່? ເຮັດສອງຄົນເລີຍ. ໂດຍ. ເອີ ໂອ້ ພວກໂຖພວກຫຍັງກໍມາຮຽບຮ້ອຍແລ້ວເນາະ. ໂດຍ. ເຈົ້າບໍ່ຕັ້ງໄວ້ດີ ຢ້ານງົວມາຢຽບແຕກເລີຍ. ກະຢ່າແຫຼະ ຖ້າມັນບໍ່ໄດ້ດີກໍແມ່ນລໍພໍ່ຊ່າງກ່ອນກໍໄດ້ເນາະ. ໂດຍ. ພີ່ນ້ອງເອີຍ ແຕ່ວ່າງານເຮົາກໍຊິບໍ່ຄືບໜ້າ ແລ້ວກໍຢ່າມັນ ເຮັດເລີຍ ເພື່ອເອົາຄວາມ ເພື່ອປະຢັດງົບແລ້ວເດ້ ພີ່ນ້ອງເອີຍເນາະ. ຕອນນີ້ນະຖືວ່າຄົບເບິດແລ້ວ ເລື່ອງອຸປະກອນຕ່າງໆ ພີ່ນ້ອງເອີຍ ຂາດແຕ່ອັນຊ່າງເຮັດ ມີແຕ່ວ່າລາຄາແພງກໍບໍ່ໄຫວຄືກັນແຫຼະ ພີ່ນ້ອງເອີຍເນາະ. ຊິລໍກັນເປັນໝື່ນເລີຍ. ປ້າດໂທ້ ໂຫດເດ້ນ້ອງ. ມື້ນີ້ລະບຸນຕິ? ໂດຍ. ໃກ້ກະ ໃກ້ຢູ່ບໍ່ວັດເຮັດນັ້ນ? ບໍ່ ໄກ. ໄກບໍ່? ກໍໄປທາງວັດນັ້ນແຫຼະ. ເອີ ນັ້ນນະ ວ່າພີ້ ວັດຢູ່ທາງພີ້. ເມືອແລ້ວຕິ ບໍ່ແລງນີ້ຕິ? ໂດຍ. ມາຫຼິ້ນບຸນເດ້ ມາຕອນແລງບໍ່? ໂດຍ. ບຸນປະຈຳປີ ພີ່ນ້ອງເອີຍ ບ້ານແຕ່ລະບ້ານ ແຕ່ບ້ານລະບ່າວໄດ້ວິດແລ້ວ. ຍັງ ບ້ານເຮົາມື້ແລງ. ມື້ແລງ. ໂດຍ. ມີລຳວົງເນາະ? ມີ. ເອີ ບຸນເດືອນ 3. ເຕັ້ນກັນໄດ້ບັດນີ້ເນາະ ພີ່ນ້ອງ. ອີກບໍ່ດົນບໍ່ນານກໍຮອດສົງການແລ້ວນີ້ ພີ່ນ້ອງເອີຍ. ບໍ່ໄດ້ເຫິງເດ້ນີ້. ຮອດສົງການແລ້ວກໍດຳນາບັດ. ເອີ ຄືໄວ ຄືໄວອີ່ຫຼີ. ໄວບໍ່? ໄວອີ່ຫຼີ. ວ່າ ວ່າໄວກໍບໍ່ໄວເນາະ ບໍ່ໄວປານໃດ ພີ່ນ້ອງເອີຍ. ແລ້ວກໍກັບເຂົ້າສູ່ໂໝດລຳໄຮ່ລຳນາເນາະ. ຝົນຕົກກໍເປື້ອນ ພີ່ນ້ອງເນາະ. ຍ່າງໄປໃສມາໃສມັນກໍເປື້ອນເນາະ. ໂດຍ. ດິນດອນຕອນຫຍ້າມັນກໍບວມໄປເບິດແລ້ວແຖວນີ້ ພີ່ນ້ອງ. ແມ່ນ. ຕົກຍາມແລ້ງ ຍາມເຮັດວຽກນີ້ເຫິງກວ່າຍາມແລ້ງໃດ. ໂດຍ. ຍາມລຳໄຮ່ລຳນາ. ຫາກທຸກມື້ນີ້ ເຮົາຢູ່ນາຕະຫຼອດ ກໍຄືຈັ່ງວ່າບໍ່ໄດ້ ຄືວ່າຈັ່ງວ່າເຮົາບໍ່ໄດ້ເມືອເຮືອນເມືອຊານນີ້ເດ້ ເຮົາຢູ່ຫາຕອນ ມັນກໍຊິນໄປເອງເນາະ. ໂດຍ. ມັນບໍ່ຄືແຕ່ກ່ອນແຕ່ກີ້ ພີ່ນ້ອງເອີຍ. ເຈັບຄໍເລີຍພີ່ນ້ອງ ບໍ່ຍາວກໍໄດ້ ຫຶມໆຢູ່. ເຮົາມືເຮົາເປັນຕຸ່ມນີ້. ໃສ? ນີ້ເປັນຕຸ່ມນີ້ເດ້ ມັນຄັນນີ້ແຫຼະ. ບາດ ໂອ້ ມືລ້ານບໍ່ນີ້? ແມ່ນແຫຼະ. ແຂງເນາະ ຈະໄປເຮັດຫຍັງມາ ມືເຈົ້າຄືລ້ານ? ຂຸດອັນນັ້ນນີ້ຫວາ. ຂຸດພວກຂຽມຈົກ ຂຸດຫາຂຽດຫາຫຍັງເດ້ເນາະ. ໂດຍ. ເປັນໄດ້ຂີ້ກະຕອດເຮົາເຊົາຢູ່ບໍ່? ຈັກຢູ່. ເບິ່ງ ບໍ່ກ້າເຊື່ອເບິ່ງ ແຂງໄລ່ແລ. ແຂງຢູ່ເດ້. ຍັງ ນີ້ຍັງບໍ່ເຊົາ. ຍັງບໍ່ໄດ້ຜົນເດ້ພີ່ນ້ອງເອີຍເນາະ. ແຕ່ບໍ່ໄດ້ຜົນເດ້ ບໍ່ຄືດອກພີ່ນ້ອງເອີຍເນາະ. ນອກຈາກໄປຫາໝໍ ຊື້ຢາມາໃສ່ ຊື້ຢາມາໃສ່ ຊື້ຢາມາທາ. ໄດ້ຍິນເຂົາເຈົ້າວ່າເອົາອັນຕົ້ນສາມພັນງາ. ແມ່ນຫຍັງຕົ້ນສາມພັນງາ ຕົ້ນໃດ? ອັນຕົ້ນຕົວມັນຢືດອອກຫຼາຍໆຫັ້ນເດ້. ກົກລູກຈະວ່າງາມັນໜ້ອຍບໍ່? ບໍ່ ມັນນະ ມັນແບບບໍ່ມີໃບເດ້ ມັນແບບເດຊີໆໄປເລີຍ ຕົ້ນສາມພັນງາ ເຂົາເຈົ້າວ່າ. ອັນນ້ອຍໆບໍ່? ແມ່ນແຫຼະ. ທີ່ມີຢາງຫັ້ນບໍ່? ແມ່ນແຫຼະ. ເວລາເງິນຂາດເອົາຕິດເງິນບໍ່? ໂດຍ ແມ່ນແຫຼະ. ໂອ້ ເຊົາບໍ່ຕົວນັ້ນ? ຈັກໄດ້ຍິນເຂົາເຈົ້າເວົ້າວ່າຊັ້ນ. ຊ່ຳນີ້ແຫຼະ. ໂດຍ. ແລ້ວເວລາເບິ່ງແຕ່ກີ້ເງິນເຮົາຂາດແລ້ວ ເຮົາເອົາຢາງມາຕິດພີ່ນ້ອງ. ໂດຍ. ແລ້ວກະເຂົາເຈົ້າເອົາຫີນຜຸ ແລ້ວກະແພັບ ແລ້ວກະອີຫຍັງ ປູນ. ໄດ້ຍິນເຂົາເຈົ້າເວົ້າໄດ໋ ແຕ່ວ່າບໍ່ໄດ້ເຮັດດອກ. ລອງເບິ່ງ ຄືບໍ່ລອງເບິ່ງ? ເຈັບ. ເອົ້າ ປົກກະຕິເຈົ້າກໍທຸກຢູ່ແລ້ວ ແມ່ນແຕ່ຫີນ. ທຸກ ແຕ່ວ່າເຮົາບໍ່ໄດ້ທຸກໃນຂີ້ກະຕອດເດ້. ເອົາ ທຸກຈັ່ງໃດຊະ? ທຸກຈັ່ງໃດຊະ? ບໍ່ທຸກ ຢູ່ມັນເຈັບ. ບໍ່ທຸກໃສ່ຂີ້ກະຕອດ ເຈົ້າຊິທຸກຈັ່ງໃດຊະ? ອ່ະ ກະຍ້າຍເອົາ ເຮົາກະບໍ່ທຸກປານໃດ. ໂອ້ຍ ມັນກະໃຫຍ່ຂຶ້ນນະ ເພາະວ່າເຈົ້າທຸກ ບໍ່ແມ່ນຕິ ຄຸມື້ນີ້ກະເຊົາແລ້ວຜີນະ. ເຊົາເລີຍ ເຊົາເລີຍ. ບໍ່ໄດ້ມີຫົວນະນີ້ບໍ່? ເຈັບສາມມື້ກະເຊົາ. ຂອງລາວບ່າວມັນມີຫົວໄດ໋. ອັນນີ້ກະຈັກວ່າຊິເປັນຜີບໍ່ຈັກ. ໃສ? ບໍ່ແມ່ນເນາະ. ບໍ່ ເຮົາວ່າແມ່ນ. ຂອງລາວບ່າວມີຫົວມັນຊ່ຳນີ້. ແລ້ວມັນກຳລັງຊິເປັນອີກຕຸ່ມໜຶ່ງ. ເຊົາ ເຊົາເລີຍ. ເຊົາແລ້ວ ຕຸ່ມໜຶ່ງມັນບໍ່ເປັນ ມັນບໍ່ອອກມາເປັນຫົວ ມັນເຊົາເອງ ຄືຈຳເປັນຄືຂອງເຈົ້າ. ເປັນຜີພີ່ນ້ອງເອີຍ ຄົນໃດເປັນຜີນີ້ຊິຮູ້ດີເນາະ ໃນຮອບຫຼາຍປີ ເຈັບ ເຈັບຄັກເຈັບແນ່. ແຕ່ກີ້ເປັນໃນກົ້ນ ແຕ່ກີ້ ພໍ່ກັບແມ່ນີ້ ເບີມືເນາະພໍ່. ໄປແຍ່ມາແທງ. ແຕ່ວ່າຫຼາບແລ້ວບັດນີ້ ເບິ່ງເດ້ ຈ້ານະ ຫຼາບແລ້ວເລື່ອງມົດແດງພໍແລ້ວ. ພໍບໍ່? ເອົ້າ ມັນເບິ່ງເດ້ ຄືຄົນສົກກະປົກອີ່ຫຍັງແບບໜຶ່ງຫັ້ນນະ ຄືຄົນຂີ້ເຮືອນຂີ້ເຮືອນ ເບິ່ງນີ້ ເບິ່ງນີ້. ໂດຍ. ອໍ ຕິດເດດຈາກນີ້ ຈາກອັນແຂ້ວມັນນີ້ພີ່ນ້ອງເອີຍ ມື້ໄປແຍ່ໄຂ່ມົດແດງນີ້ ນີ້. ບາງຄົນກໍຈົນມືເປື່ອຍໄດ໋. ນີ້ແຫຼະ ນີ້ ບໍ່ແມ່ນ ນີ້ ໂອ້ ແມ່ນບໍ່ໄດ້ນີ້. ໂດຍ. ມັນເຮັດໃຫ້ເຮົາແບບຄືເຮົາຕິດໂລກຕິດຫຍັງນີ້ ນີ້ ຢ່າແລ້ວ ບໍ່ ລະບໍ່ຢ່າແລ້ວ ແບບນີ້ບໍ່ໄຫວແລ້ວ. ເຈັບ. ເພາະມັນສົ້ມເດ້ ມັນກັດແຫຼະ ມັນຊິຍ່ຽວ ມັນຍ່ຽວໃສ່ແລ້ວ ມັນເຮັດໃຫ້ຊີ້ນເຮົາມາດບາດນີ້ພີ່ນ້ອງເອີຍ. ໂດຍ. ນີ້ ກໍຊີ້ນເຮົາເປື່ອຍແລ້ວ ຖ້າມັນຢູ່ໃນຊອກເລັບອັນນີ້ກໍຊິເຈັບ ບາງຄົນກໍຈົນຕຶງ ຖ້າເຮົາໄປແຍ່ຕະຫຼອດແລ້ວມັນຕຶງ. ມັນຄົບແລ້ວມັນຍ່ຽວນະ. ນີ້ພີ່ນ້ອງ ໂອ້ ເຕັມເບິດແລ້ວ ແມ່ນບໍ່ໄດ້ ມົດແດງບໍ່ໄດ້ກັດນີ້ນະ. ນີ້ ຢ່າແລ້ວ ລະວ່າຢ່າແລ້ວບັດນີ້ ບໍ່ໄຫວແລ້ວ. ເຈັບແລ້ວນະ. ເຈັບແລ້ວ ມີສາຊື້ກິນແລ້ວກໍຢ່າບັດນີ້ ບໍ່ໄປແລ້ວ. ໂອ້ ເຈັບອີ່ຫຼີເດ້ ໄຂ່ຍັງຊິເລີ່ມຕຶງ ຍັງຊິໃຫຍ່ຄັກແລ້ວບັດນີ້ເນາະ. ໂດຍ. ກະໄປແຍ່ໄດ້ນະ ແຕ່ວ່າມື້ນັ້ນນະ ຄື ຂຶ້ນ ບໍ່ຍາວໄປຂຶ້ນເດ້ ໄປດຶງ ຖ້າຄືເຮົາໄປແຍ່ທົ່ວໄປ ຕ່ຳໆ ຕ່ຳຕິ່ມ ມັນກໍບໍ່ປານໃດເນາະ. ໂດຍ. ມັນກໍຊິບໍ່ກັດໄດ້ເນາະ. ໂດຍ. ແຕ່ນີ້ເຮົາໄປຂຶ້ນ ເຮົາໄປດຶງເອົາເດ້ ພີ່ນ້ອງເອີຍ. ເພິ່ນຊິລົງມາເນາະມື້ນີ້. ແມ່ນ. ບັດເອົາ ເພື່ອເຮົາຕັດຕົວນັ້ນຂາດແຫຼະ ຄືວ່າງ່າຍໆ ຄືມັນລຸມໃສ່ເຮົາບໍ່ແມ່ນໜ້ອຍນະ. ໂດຍ ແບບເອົາຮ່າງຕຳອິດເຮົາບໍ່ມີຊ້ຳເນາະ. ມັນລຸມໃສ່ເຮົານີ້ ຕັ້ງແຕ່ເຮົາຕັດຕົວນັ້ນຂາດພຸ້ນ. ຖ້າເຮົາໄປແຍ່ດີກໍບໍ່ເປັນຫຍັງດອກ ໄປແຍ່ທົ່ວໄປນີ້ເນາະ. ໂດຍ ຍັງຊິໄປຢູ່ສັກມື້ກ່ອນ ໄປແຍ່ ເຮົາໄປແຍ່ມື້ນັ້ນກັບລຸງນວດຫາກັນໄດ້ບໍ່ຫຼາຍໆນະ. ໄດ້ບໍ່? ໄດ້ ແຕ່ວ່າມາອາເມນ ອາເມນອັນນີ້ບໍ່ເຫັນ ອາເມນໃນກອກໝາກງິ້ວບໍ່ເຫັນ. ບໍ່ເຫັນ ໄປໃສ? ເຈົ້າມັນຄາບຂຶ້ນກໍບໍ່ຈັກ. ເຮົາໄປແຍ່ໃນອຸ້ມນະຫຼາຍ. ຍັງຢູ່ບໍ່ດຽວນີ້? ຍັງແຫຼະ. ເອີ ດຽວໆ ຈັ່ງວ່າກັນ ໄປແຍ່ມາກິນກັບເຂົ້າຕອນທ່ຽງນີ້. ໂດຍ ເອີ ລົມເນາະພີ່ນ້ອງ ນຶກວ່າລົມແຕ່ຢູ່ເຊໂນ ຢູ່ພີ້ກໍລົມຄືກັນ ໜາວພີ່ນ້ອງເອີຍ. ກາງຄືນມານະ ເມື່ອຄືນນີ້ 18 17 ອົງສາພີ່ນ້ອງເອີຍ. ອໍ ເຢັນຈ້ອຍໆເຂົ້າເນາະ. ມັນໜາວໃສ່ບຸນເດືອນສາມບ້ານເຈົ້າ ແລ້ວກະ ບຸນບ້ານທາດນີ້ ບຸນບ້ານທາດ ພີ່ນ້ອງ ທາດໂພນນະ ມັນຈະໜາວທຸກປີເນາະ. ເອີ ບັດນີ້ນະ ອີກບໍ່ດົນແລ້ວກໍຮ້ອນ ຫາກຮ້ອນນີ້ຢູ່ຍາກນະພີ່ນ້ອງ ເວົ້າຍາວບອກຕົງເລີຍ ຮ້ອນນີ້ຄື ຮ້ອນນີ້ຮ້ອນແບບຄືຮ້ອນອີ່ຫຼີ ຮ້ອນອະລໍ ອາບນ້ຳກໍບໍ່ເຊົາ. ແມ່ນ ຄືໃຈເຮົາຊິຂາດນີ້ ຄືແບບວ່າມັນຮ້ອນນະ ໂທລະສັບກະຕັດງ່າຍພີ່ນ້ອງ ມັນຮ້ອນ. ຖ້າອາກາດເຢັນໆ ທີ່ລະຖ່າຍຄລິບກະຄັກພີ່ນ້ອງເອີຍເນາະ. ໂດຍ ຖ່າຍຄລິບຖ່າຍຫຍັງກະໂທລະສັບເຮົາກະບໍ່ຕັດເນາະພີ່ນ້ອງເອີຍ. ເອົາ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ມີແຕ່ຊິວ່າຈັ່ງໃດເນາະ ມີແຕ່ວ່າສຳລັບຊ່າງຄືນ້ອງນ້ອຍໄປຖາມມາແລ້ວ 10,000 ບາດວ່າຊັ້ນ. ປາດໂທ້ ເອົາໂຫດຢູ່ເດ້ພີ່ນ້ອງເອີຍເນາະ ແທບວ່າຈະໂຫດ ໂຫດເຕີບຢູ່ ຄືມັນທົບເຄິ່ງເລີຍແຫຼະ. ໂດຍ ທົບເຄິ່ງອັນກໍ່ສ້າງລາວເອົາເລີຍພີ່ນ້ອງເອີຍເນາະ ທົບເຄິ່ງປັບເລີຍ. ແຕ່ວ່າຖ້າເພິ່ນ ຖ້າຊິຕໍ່ລອງເພິ່ນໄດ້ອີ່ຫຼີກໍຄືຊິໄດ້ປະມານ 5 ລ້ານ ເພິ່ນກໍຊິໄດ້ຢູ່ເບິ່ງ ຫາກແຕ່ວ່າມັນກະເນາະ. ໂດຍ ມັນກະທົບເຄິ່ງກັບກໍ່ສ້າງຢູ່ດີ. ໂດຍ ຖ້າມັນບໍ່ມີດີກໍຕ້ອງໄດ້ລໍລາວຄືເກົ່າຫັ້ນແຫຼະພີ່ນ້ອງເອີຍ ເຮັດໄດ້ຄັນບໍ່ມີເນາະ. ໂດຍ ຖ້າວ່າເພິ່ນຊິເອົາຜູ້ອື່ນກໍ ແພງ ຊິຫຼາຍເງິນນະກະ ແມ່ນແຫຼະ. ຈັ່ງວ່າກັນພີ່ນ້ອງເອີຍ. ເມື່ອຍນະ ໝາກກ້ວຍບໍ່ມີຕົວໃດແກ່ເນາະບັດນີ້ເນາະ. ໂດຍ ເອີ ບໍ່ມີໝາກກ້ວຍແກ່. ອັນນີ້ກະດິນນີ້ແລ້ວ ມັນຊິໄດ້ ຊິໄດ້ໂຍບຢູ່ເດ້ນີ້ເນາະ. ໂຍບກະຕັກລົງ ຕັກລົງ. ບັດຍາມຝົນຕົກໃສ່ພຸ້ນ ຍາມຝົນຕົກໃສ່ມັນຊິໂຍບລົງ ໂຍບລົງ. ໂດຍ ຊາຍນີ້ກະນ້ອງເພິ່ນປົກໄວ້ຮຽບຮ້ອຍພີ່ນ້ອງເອີຍ ຢ້ານໝູຄອດ ຢ້ານໝາມານອນເກືອກ ແລ້ວມັນຊິໄປເບິດເວລາລົມມາ. ບໍ່ໄດ້ເຫິງນະ ຖ້າວ່າເຕັມທີ່ດີກໍເຮັດນີ້ບໍ່ເກີນ ຮອດວັນອາທິດນີ້ ບໍ່ຮອດ ຖ້າວ່າເພິ່ນຊິເຮັດ ຖ້າເພິ່ນຕັ້ງໃຈເຮັດນີ້ນະ 3-4 ມື້ກໍແລ້ວ ພີ່ນ້ອງເອີຍ ຖ້າເພິ່ນເຮັດເຕັມທີ່ດີນະ. ໂດຍ ມັນຫ້ອງນ້ຳບໍ່ໄດ້ໃຫຍ່ປານໃດນະ ພີ່ນ້ອງເອີຍ ພໍຕະເປາະເລີຍ ພໍໄດ້ອັນ ເຂົ້າສະດວກສະບາຍ. ໜ້ານີ້ເຈົ້າຊິປິ່ນມາພີ້ບໍ່? ປິ່ນ. ເອີ ເຈົ້າລອງປິ່ນຢູ່ພີ້ເນາະ. ປິ່ນຂຶ້ນພີ້ກັບຂຶ້ນພີ້ຕົວໃດຄັກ? ລາວວ່ານະ. ໂດຍ ເອີ ຖ້າໃຈລາວວ່າ ປິ່ນໄປໜ້າຖຽງພຸ້ນລາວວ່າ. ກໍແລ້ວແຕ່ຈິດໃຈເຮົາມັກດອກ. ເອີ ແຕ່ມັກ ປິ່ນໄປໜ້າຖຽງລະດີເນາະ. ແບບເຮົາຍ່າງມາລະຕຳປະຕູຕຶ້ມເລີຍເດ້ພີ່ນ້ອງ. ເອີ ນັ້ນກໍ ແລ້ວແຕ່ໂຕ ໂຕມັກ. ກໍຄັກແລ້ວປິ່ນໄປພີ້ເນາະ. ຮະ? ກໍຄັກເດ້ ຖ້າຫາປິ່ນຈັ່ງຊີ້ແມ່ນຊິບໍ່ຕົກພີ້ບໍ່? ຕົກພີ້ບໍ່? ບໍ່ດອກ ຕົກດອກ ກໍຫ້ອງນ້ຳມັນຢູ່ຊ່ວງນີ້ ມັນປິ່ນມາມັນກໍຢູ່ນີ້ຄືເກົ່າແຫຼະ ຢູ່ນີ້. ໂດຍ ບໍ່ກ່ຽວດອກ. ອໍ ປິ່ນໜ້າມາພີ້ເນາະ. ກໍແລ້ວແຕ່ ປິ່ນໄປທາງນີ້ກໍງາມຄືກັນ ໄດ້ເບິດ. ເອີ ຄົນກາຍໄປກາຍມາຈັ່ງເຫັນວ່າເຮົາມີຫ້ອງນ້ຳຫັ້ນນະ ເຂົາເຫັນປະຕູເດ້ເນາະ. ເອີ ແຕ່ເຈົ້າກໍຊິເມື່ອຍໂຕຕັກນ້ຳແດ່ແຫຼະ. ໂດຍ ໄກເນາະ ຢ້ານແຕ່ບໍ່ມີຫ້ອງນ້ຳນະ ເອົາປານໃດກໍມີແຕ່ເຂົ້າປ່າຈ້ະ. ນີ້ ເຮົາກໍຕັກມາໄວ້ ກະພຸ້ຍກໍມີລະ. ເຮົາກໍຕັກໄວ້. ເອົາປານໃດແລ່ນເຂົ້າແຕ່ປ່າ ເຂົ້າແຕ່ປ່າເດ້ພີ່ນ້ອງ ຂີ້ຄ້ານຕັກນ້ຳເດ້ເນາະ. ເພາະວ່າຂະໜາດມີນ້ຳແທ້ໆ ບາງເທື່ອກໍຍັງມີໝ່ອງເປີດແທ້ໆ ບາງເທື່ອຢູ່ເຮືອນນີ້ກໍຍັງຂະໜິ່ງກັນເດ້ ຂີ້ຄ້ານລົງໄປເປີດ ພີ່ນ້ອງເອີຍ. ອັນນີ້ຍັງເຕັກແລ້ວ ຫຍອມຢູ່ໄກ ເຮັດຢູ່ໄກຊ້ຳ ເພາະວ່ານ້ຳໃນລາວບັດຢູ່ພຸ້ນ ຫ້ອງນ້ຳບັດຢູ່ພີ້. ຊິໄດ້ມາໃຊ້ບັດນີ້. ຖ້າຍາມໄຮ່ຍາມນາກໍຊິຄັກຢູ່ເນາະ. ໂດຍ. ຕົງເອົາໂລດ ຕົງນ້ຳຝົນ ຕົງນ້ຳຝົນເລີຍ ຕົງນ້ຳຝົນໃສ່ນີ້ເລີຍ. ມືເຮົາຄັນເດ້. ຊິໄດ້ເງິນບໍ່ຈັກ. ໄດ້ເງິນກໍດີແລ້ວ. ໄດ້ເງິນກໍດີຕິ. ເອົ້າ ມີແຕ່ວ່ານັ້ນແຫຼະພີ່ນ້ອງເອີຍ ນ້ອງນ້ອຍແຈ້ງເລື່ອງຊ່າງເນາະ ງົບ 10,000 ບາດເທົ່ານັ້ນເຖິງຊິໄດ້ເລື່ອງຊ່າງ. ດຽວບ່າວຍາວກະຊິຖາມໄປເລື້ອຍແຫຼະພີ່ນ້ອງ ຊິມີຢູ່ບໍ່ເນາະ ຄັນບໍ່ມີກໍແມ່ນຕ້ອງໄດ້ລໍພໍຊ່າງລາວ ຄືອ້າຍເວົ້າຫັ້ນແຫຼະເນາະ. ໂດຍ. ຈຳເປັນເດ້ ເຮັດຈັ່ງໃດຊະ. ໄປຊະພີ່ນ້ອງເອີຍ ຢູ່ດີມີແຮງເບິດສູ່ທຸກຄົນເນາະ. ຈັ່ງວ່າກັນ ແຕ່ວ່າງານເຮົາກໍຍັງບໍ່ຄືບໜ້ານະພີ່ນ້ອງເອີຍ ແຕ່ດົນນະ ພີ່ນ້ອງເພິ່ນກໍຖ້າເບິ່ງຢູ່ຫັ້ນແຫຼະເນາະ. ໂດຍ. ເປັນຈັ່ງໃດມັນບໍ່ມີພີ່ນ້ອງເອີຍ ຄັນວ່າມີກໍແພງຊ້ຳ 10,000 ພຸ້ນ ເສຍດາຍເງິນນະເຮົາ. ໂດຍ. ຄືພໍ່ຊ່າງນີ້ລາວເອົາຖືກພີ່ນ້ອງເອີຍເນາະ ກໍແມ່ນຢູ່ ພໍ່ຊ່າງນີ້ລາວເອົາ ລາວຕ່າງເຮັດຕ່າງຊ່ອຍໄປເລີຍເດ້. ໂດຍ. ໂອ້ຍ ຄ້າຍໆລາວເຮັດຜູ້ດຽວ ລາວບໍ່ໄດ້ເອົາແພງ. ໂດຍ. ໄປຊະນ້ອງນ້ອຍ ຢູ່ດີມີແຮງ ສະບາຍດີ. ສະບາຍດີ. ສະບາຍດີ.